ທີ່ຮັກ ເຮົາມາຖ່າຍຮູບນຳກັນດູ ບໍ່ໄດ້ຖ່າຍນຳກັນດົນລະ. ມາ. ອຸ້ຍ ໜ້າໃຫຍ່ແທ້ວະ ເບິ່ງເພິ່ນຈັບກ້ອງດູ ຂ້ອຍບໍ່ຢາກຈັບນະ ຈັບຍາມໃດໜ້ານະບໍ່ໃຫຍ່. ເອົາ ຈັບ ຈັບ ຍືດແຂນໄປສຸດໆເລີຍ ເອົາແບບສຸດໆ ໃຫ້ມັນເຫັນທາງຫຼັງພ້ອມ. ໜຶ່ງ ສອງ ສາມ ອ່ະ. ປູ້ນ ໜ້າຍັງໃຫຍ່ຄືເກົ່າຢູ່. ຈັບໃໝ່ແບບຍືດແຂນໃຫ້ມັນສຸດໆເດີ ໃຫ້ມັນເຫັນວິວທາງຫຼັງງາມພ້ອມ. ເອົາ ຈັບໃໝ່ ໃຫ້ເຫັນຂ້ອຍຈ່ອຍໆ ຍືດອີກ ຍືດອີກ ອີກໜ້ອຍໜຶ່ງ ອີກໜ້ອຍໜຶ່ງ ຍົກຂຶ້ນໜ້ອຍໜຶ່ງ. ໂອ້ຍ ຄັນຍືດອອກຫຼາຍຂ້ອຍກໍກົດບໍ່ໄດ້ແລ້ວນີ້ນາ. ສຸດໆກໍໄດ້ແຕ່ສ່ຳນີ້ແຫຼະ. ມາ ຄັນວ່າເຈົ້າຢາກໄດ້ມັນມຸມກວ້າງໆ ມາ ດຽວຂ້ອຍຊິຖ່າຍໃຫ້ເຈົ້າຄົນດຽວ. ບໍ່ ຂ້ອຍຢາກຖ່າຍຮູບຄູ່ ຫຼືເຈົ້າບໍ່ຢາກຖ່າຍຮູບຄູ່? ຖ້າບໍ່ຢາກຖ່າຍກໍບອກກັນຕົງໆຕົວະ. ເອົ້າ ຂ້ອຍຍັງບໍ່ໄດ້ວ່າຫຍັງຊ້ຳ. ຄິດຫັ້ນນາເນາະ. ມັນລຳບາກໃຈລະຫວາ ຖ່າຍຮູບນຳຂ້ອຍຊື່ຫັ້ນນະ. ຮະ ບັດທີແຕ່ກ່ອນນະ ຂ້ອຍຢາກໄດ້ຫຍັງ ຢາກເຮັດຫຍັງ ຈັກຕາມໃຈຂ້ອຍໝົດ. ບັດດຽວນີ້ດູ ເຮັດຫຍັງໜ້ອຍໜຶ່ງກໍຮ້າຍໃສ່ ເວົ້າໃສ່. ຂ້ອຍຍັງບໍ່ໄດ້ຮ້າຍຫຍັງຊ້ຳນາ. ເອີ ບັດຕອນທີ່ເຈົ້າໄປຫຼິ້ນ ລັກໄປຫຼິ້ນຫັ້ນ ແລ້ວໄປກົດໄລຮູບແຟນເກົ່າຫັ້ນ ຂ້ອຍເຫັນຂ້ອຍຍັງບໍ່ໄດ້ຮ້າຍເຈົ້າຫຍັງຂະໜາດນີ້. ຫຼືວ່າເຈົ້າຍັງລືມມັນບໍ່ໄດ້? ຄັນລືມມັນບໍ່ໄດ້ນະ ກໍໄປເລີຍແມ້ ໄປຫາມັນເລີຍ. ເອົາອີກແລ້ວ ຜິດກັນຍາມໃດຫາແຕ່ເລື່ອງເກົ່າມາເວົ້າ. ກໍມັນແມ່ນບໍ່ລະ? ກໍແມ່ນ ແຕ່ມັນກໍຜ່ານມາແລ້ວເດ້. ຄັນຂ້ອຍຍັງຮັກລາວນະ ຂ້ອຍກໍບໍ່ມາເປັນແຟນກັບເຈົ້າດອກ. ທຸກຄົນກໍຍ່ອມມີອະດີດບໍ່ວະ? ຕັ້ງແຕ່ວ່າອີກຝ່າຍຈະໂຟກັສອະດີດຫຼືວ່າປັດຈຸບັນ, ແຕ່ຂ້ອຍກໍເລືອກທີ່ຈະຢູ່ກັບປັດຈຸບັນຄືເຈົ້າ. ອັນສ່ວນຮູບທີ່ວ່າເຫັນແຟນເກົ່າກັບຂ້ອຍຢູ່ເຟສບຸກນະ ບໍ່ແມ່ນວ່າຂ້ອຍບໍ່ຢາກລົບ, ກໍພຽງແຕ່ຂ້ອຍມັນບໍ່ເຫັນ. ເພາະວ່າຄົນຄົນນັ້ນນະ ມັນບໍ່ໄດ້ສຳຄັນກັບຊີວິດຂ້ອຍອີກຕໍ່ໄປ. ມັນກໍບໍ່ມີຫຍັງທີ່ຈຳເປັນຕ້ອງໄປຄົ້ນຫາອີກຕໍ່ໄປແລ້ວວະ. ເຮົາຮັກກັນ ຄົນອື່ນບໍ່ໄດ້ມາຮັກນຳເຮົາໃດ໋. ເຮົາມີຫຍັງກັນ ຄົນອື່ນກໍບໍ່ໄດ້ມີຫຍັງນຳເຮົາ. ແລ້ວເຮົາຜິດກັນແບບຊີ້ນະ ເຮົາກໍຕ້ອງປິ່ນໜ້າລົມກັນດີໆ. ນີ້ວ່າເຫດຜົນ. ເອີໆ ເອົ້າ ຈັ່ງໃດຜູ້ຊາຍກໍຜິດສະເໝີ. ກູຂໍໂທດ ມາຖ່າຍໃໝ່. ໂອ້ຍ ສຸຜິດກັນເລື່ອງອີ່ຫຍັງອີກລະ? ເລື່ອງຖ່າຍຮູບຫວາ? ນີ້ເອົາໂທລະສັບກູໄປຖ່າຍກໍໄດ້ ກູຊື້ໂທລະສັບໃໝ່ Samsung Galaxy Note 9 ນີ້ໆໆ ມີ S Pen ທີ່ສາມາດກົດຖ່າຍຮູບໄດ້ແບບບໍ່ຖ້າຍືດແຂນໄປໄກໆເລີຍ ມັນໄປຢືນຢູ່ໄກໆຊີ້ນະ ກູບີບປຸ່ມນີ້ ນີ້ກໍສາມາດຖ່າຍຮູບໄດ້ແລ້ວ. ຍັງບໍ່ພໍ ຖ້າບີບ double click ກໍສາມາດສະຫຼັບກ້ອງໃຫ້ແບບທັນທີເລີຍ. ລອງຖ່າຍເບິ່ງແມ້ສູ. ອຸ້ຍ ກູຊິບີບໃຫ້ເບິ່ງ. ສາມ ສອງ ໜຶ່ງ. ງາມບໍ່ ງາມບໍ່? ອຸ້ຍ ຄັກແທ້ທີ່ຮັກ ຂ້ອຍຢາກໄດ້ລຸ້ນນີ້ນະ ມື້ອື່ນເຮົາໄປຊື້ເນາະ Samsung Galaxy Note 9. ໂອ້ຍ ຢາກນ້ຳເວີຍ ໄປຊື້ນ້ຳມາໃຫ້ເຂົາກິນແດ່. ເຂົາບໍ່ໄດ້ເອົາເງິນມາ. ເອົ້າ ເຂົາກໍບໍ່ໄດ້ເອົາເງິນມາໃຫ້ກັນ. ໂອ້ຍເນາະ. ມັນບໍ່ຍາກດອກສູ ພຽງແຕ່ສູໃຊ້ໂທລະສັບ Samsung ແລ້ວກໍໂຫຼດແອັບ Samsung Member ມາໃຊ້ນະ ກໍສາມາດຮັບສິດທິພິເສດຈາກຮ້ານຄ້າຕ່າງໆທີ່ເຂົ້າຮ່ວມໂຄງການໄດ້ແລ້ວ. ດຽວກູຊິໄປແລກນ້ຳໃຫ້ສູກິນ. ສູນີ້ກໍໄດ້ເນາະ. ຂັ້ນຕອນການຮັບສິດທິພິເສດຈາກ Samsung Member ພຽງແຕ່ທ່ານກົດເຂົ້າແອັບ Samsung Member ກົດເຂົ້າທີ່ Benefit ຫຼືວ່າສິດທິພິເສດ ເລືອກສິດທິພິເສດທີ່ທ່ານຕ້ອງການແລກຮັບ ກົດ View Detail ເພື່ອເບິ່ງຂໍ້ມູນເພີ່ມຕື່ມ ຈາກນັ້ນກົດຄຳວ່າ Redeem ແລ້ວກົດຢືນຢັນວ່າທ່ານພ້ອມນຳໃຊ້ສິດ ຈາກນັ້ນຍື່ນລະຫັດໃຫ້ພະນັກງານບັນທຶກ ແລ້ວເລື່ອນແຖບໄປທາງດ້ານຂວາ ເພື່ອຢືນຢັນການນຳໃຊ້ສິດສຳເລັດແລ້ວ. ພຽງເທົ່ານີ້ທ່ານກໍຈະໄດ້ຮັບສິດທິພິເສດຈາກ Samsung Member.